ແຂ່ງຂັນທຸລະກິດ ຫຼື ໄອເດຍທອນ ສະຕາດອັບ ຄັ້ງທີ 4 ຂອງຊາວໜຸ່ມລາວ, ຊຶ່ງທາງທີມງານໂທລະພາບເພື່ອນຊາວໜຸ່ມຂອງພວກເຮົາກໍຖືໄດ້ວ່າໄດ້ອອກອາກາດໄປແລ້ວໃນຕອນທີ 1 ຫຼື EP ທີ 1. ຊຶ່ງມາໃນອາທິດນີ້ ທາງທີມງານຕາກ້ອງນ້ອຍຂອງພວກເຮົາກໍຈະໄດ້ສືບຕໍ່ນຳສະເໜີກັບພາບບັນຍາກາດງານແຂ່ງຂັນທຸລະກິດສະຕາດອັບຄັ້ງທີ 4 ແລະ ໃນອາທິດນີ້ກໍເປັນອາທິດໜຶ່ງທີ່ພວກເຮົາຈະມາຮັບຮູ້ກັບບັນດາທີມທີ່ໄດ້ຮັບລາງວັນການເຂົ້າຮ່ວມຝຶກ ຫຼື ການສ້າງທຸລະກິດຂອງຕົນ ດ້ວຍຮູບການ ແລະ ຮູບແບບທີ່ວ່າຈະສາມາດລິເລີ່ມສ້າງທຸລະກິດນັ້ນໄດ້. ທ່ານຜູ້ຊົມ, ຊຶ່ງການເຂົ້າມາຮ່ວມຂອງບັນດານ້ອງໆຊາວໜຸ່ມກໍມີຫຼາກຫຼາຍອາຊີບດ້ວຍກັນ. ບາງທີມກໍເປັນພະນັກງານພາກເອກະຊົນ ແລະ ບາງທີມກໍເປັນພະນັກງານພາກລັດ. ພ້ອມນັ້ນກໍຍັງມີບັນດານັກສຶກສາທີ່ກຳລັງສຶກສາຢູ່ທີ່ມະຫາວິທະຍາໄລຕ່າງໆ ກໍໄດ້ເຂົ້າມາຮ່ວມແຂ່ງຂັນໄອເດຍທຸລະກິດໃນຄັ້ງທີ 4 ກັນນີ້. ມີບົດບາດຕໍ່ພາລະໜ້າທີ່ ຢ່າໄດ້ໄລ່ລືມເດີ ອ້າຍຢາກມາຄຽງກາຍ ສະໝັກໃຈໄວ້ກ່ອນ ມີສະໝໍນ້ອງຫຼ້າ ພໍຊິໄດ້ແດ່ບໍ່ນໍ ຫາກຍັງບໍ່ພຽງພໍຜົນງານອ້າຍ ນັດໝາຍໄວ້ກ່ອນ. ການເຂົ້າມາຮ່ວມຂອງນ້ອງໆຊາວໜຸ່ມນີ້ ກໍມີຄວາມຕ້ອງການເພື່ອຈະນຳໃຊ້ແນວຄວາມຄິດຂອງຕົວເອງ ຊອກຫາລາຍຮັບເພື່ອເຕີບໂຕດ້ວຍຕົວຂອງເຂົາເອງ ແລະ ກໍສາມາດເວົ້າໄດ້ວ່າກາຍເປັນນັກທຸລະກິດໜຸ່ມນ້ອຍທີ່ມີມຸມມອງທີ່ກວ້າງໄກ ເພື່ອຈະສ້າງສາບໍລິສັດຕົວເອງໃຫ້ກ້າວໄກເຖິງເວທີສາກົນກໍເປັນໄດ້. ຊຶ່ງແຕ່ລະທີມນັ້ນກໍມີບັນດານ້ອງໆຊາວໜຸ່ມທີ່ສະໝັກເຂົ້າມາກໍມີ 10 ທີມດ້ວຍກັນ. ບາງທີມກໍມີແຕ່ໜຶ່ງຄົນ ເຖິງສາມຄົນ ແລະ ຫ້າຄົນຂຶ້ນໄປ ແລະ ນັ້ນກໍຂຶ້ນກັບຄວາມພ້ອມຂອງພວກເຂົາທີ່ຈະຕ້ອງການເຮັດທຸລະກິດອັນໃດອັນໜຶ່ງ. ທ່ານຜູ້ຊົມ, ຜ່ານການຝຶກອົບຮົມ ແລະ ການຖ່າຍທອດບົດຮຽນຈາກຄູອາຈານທີ່ມາຈາກຫຼາຍພາກສ່ວນດ້ວຍກັນ, ພ້ອມກັບມີຄວາມສາມາດທີ່ແຕກຕ່າງກັນ, ຜ່ານການຂຶ້ນນຳສະເໜີຂອງບົດໂຄງການຂອງບັນດານ້ອງໆ ແລະ ກໍສາມາດຊະນະໃຈຄະນະກຳມະການໄດ້ນັ້ນກໍແມ່ນທີມ, ຊຶ່ງເຮົາຈະມາເລີ່ມຈາກທີມທີ 3 ກັນກ່ອນ, ທ່ານຜູ້ຊົມ. ທີມທີ່ຊະນະໃຈຄະນະກຳມະການໃນອັນດັບທີ 3 ກໍແມ່ນທີມປະທັບໃຈ ແອນ ໄອ ໂມບາຍ ຊຶ່ງກໍໄດ້ຮັບລາງວັນເປັນເງິນສົດ 400 ໂດລາສະຫະລັດ. ສ່ວນອັນດັບທີ 2 ກໍແມ່ນທີມໄລຄອນເນີ ຊຶ່ງກໍໄດ້ຮັບລາງວັນເປັນຈຳນວນເງິນ 600 ໂດລາສະຫະລັດ. ເມື່ອຊີວິດມັນຄືການແຂ່ງຂັນ ຈົ່ງສູ້ກັບມັນ ເລືອກເດີນຕາມຝັນ ເພື່ອວັນທີ່ຍິ່ງໃຫຍ່ ແມ້ນວ່າອຸປະສັກມັນຈະຍາກແສນ ຂໍພຽງໃຫ້ເຈົ້ານັ້ນຈົ່ງ ແລະ ອັນດັບສຸດທ້າຍທີ່ດຶງດູດໃຈຄະນະກຳມະການກໍແມ່ນທີມ Go to Green ໄດ້ຮັບເງິນລາງວັນໄປ 1,000 ໂດລາສະຫະລັດ. ນອກຈາກນີ້ ບັນດາທີມດັ່ງກ່າວນັ້ນຍັງຈະໄດ້ເຂົ້າໄປບົ່ມເພາະກັບບັນດາຄູອາຈານທີ່ຊ່ຽວຊານທັງພາຍໃນ ແລະ ຕ່າງປະເທດ ເພື່ອຈະສ້າງໂຄງການທຸລະກິດຂອງໂຕໃນ 6 ເດືອນດ້ວຍກັນ. ເອົາເປັນວ່າພວກເຮົາມາຟັງການສຳພາດເຖິງທີມທີ່ໄດ້ຮັບລາງວັນກັນວ່າ ເຂົາເຈົ້າມີຄວາມຮູ້ສຶກແນວໃດກ່ຽວກັບຫົວຂໍ້ຂອງເຂົາເຈົ້າໃນຄັ້ງນີ້. ສະບາຍດີ, ຂ້າພະເຈົ້າຊື່ ຈັນສະໄໝ ລັດຕະນະສຸວັນນະພົນ ແລະ ຂ້າພະເຈົ້າຊື່ ເຢັງມົວ ຍົງປໍ. ໂດຍ. ສຳລັບຂ້າພະເຈົ້ານະ ຮູ້ສຶກຕື່ນຕັນຫຼາຍ ແລ້ວກະຮູ້ສຶກແບບດີໃຈທີ່ວ່າຄວາມທຸ່ມເທຂອງເຮົາ ແລ້ວກະຄວາມຕັ້ງໃຈຂອງເຮົາມັນບໍ່ສູນເປົ່າ ແລ້ວເຮົາກະ ນອກຈາກທີ່ວ່າເຮົາຈະໄດ້ລາງວັນແລ້ວເນາະ ເຮົາກະຍັງສາມາດເຊື່ອມຕໍ່ໄອເດຍຂອງເຮົາທີ່ເຮົາຢາກເຮັດ ແລ້ວເຮົາແພຊຊັນທີ່ຈະເຮັດມັນແທ້ໆ ໃຫ້ມັນເກີດຂຶ້ນເນາະ. ນ້ອງເດ ຕາມນັ້ນເລີຍ ເຫັນດີເລີຍ. ໂດຍ ກໍຮູ້ສຶກວ່າບໍ່ຄິດເນາະວ່າເຮົາມາແລ້ວເຮົາຊິໄດ້ມາເປັນທີໜຶ່ງບໍ່ ແມ່ນຫຍັງເປັນຜູ້ຊະນະເນາະ ກໍດີໃຈຫຼາຍໆ. ໂຕນີ້ກໍອັນທີໜຶ່ງກໍຄືດີໃຈທີ່ເຮົາມາໃນງານນີ້ເນາະ ແລ້ວກໍໄດ້ເປັນທີໜຶ່ງໃນສະເພາະງານທີສີ່ໂຕນີ້ເນາະ. ໂອເຄ ແລ້ວກໍໂຕນີ້ກໍເປັນໂຕໜຶ່ງທີ່ເຮັດໃຫ້ເຮົາດີໃຈ ແລ້ວກໍຕື່ນເຕັ້ນທີ່ບໍ່ເຄີຍເຮັດມາ ບໍ່ເຄີຍມີມາ. ເທື່ອນີ້ຈະເປັນເທື່ອທຳອິດເລີຍຂອງເຮົາ ຄັ້ງແລກ ຄັ້ງແລກຄືກັນ. ໂດຍ ດຽວຂໍເວົ້າຄ່າວໆເນາະວ່າ ທຳອິດເຮົາມີແພຊຊັນທີ່ຢາກຫຼຸດບັນຫາຂີ້ເຫຍື້ອຢູ່ໃນປະເທດລາວເນາະ ແລະ ເຮົາເຫັນເຖິງວ່າບັນຫາໂຕນີ້ນະ ມັນເກີດຂຶ້ນຫຼາຍແຮງ ແລ້ວກະເຮົາເຫັນວ່າກະມີຢູ່ໄດ໋ວ່າຄົນສືບຂີ້ເຫຍື້ອນະ ແຕ່ວ່າມັນກະຍັງບໍ່ທັນໄດ້ຕອບໂຈດ ກະຍັງມີຄົນຖິ້ມຊະຊາຍ ແລ້ວກະມີ ເວລາເຮົາໄປຖາມຄົນແບບວ່າ ເປັນຫຍັງຄືບໍ່ທ້ອນຂາຍຂີ້ເຫຍື້ອ ເຂົາເຈົ້າວ່າ ເຮົາບໍ່ຮູ້ເດ້ວ່າມີຄົນຊື້ ຄົນຊື້ຢູ່ໃສຊີ້ນະ. ແຕ່ວ່າ ແລະ ນ້ອງຊາຍເຢັງເນາະ ເພິ່ນກະໄດ້ຄຣີເອດ ແລ້ວເພິ່ນກະມີແພຊຊັນໃນການເຫັນວ່າ ໂອ້ ໂຕນີ້ເປັນບັນຫາຄືກັນ ກໍເລີຍຄຣີເອດແອັບພລິເຄຊັນຂຶ້ນມາ ແລະ ແຕ່ວ່າແອັບພລິເຄຊັນໂຕນີ້ມັນກະສ້າງສິ່ງອຳນວຍຄວາມສະດວກໃຫ້ກັບຫຼາຍໆຄົນເນາະ ຊຶ່ງເພິ່ນສາມາດເຂົ້າໄປໃຊ້ແອັບ ຊຶ່ງແອັບເຮົາຊື່ Go to Clean ໂດຍ ສາມາດດາວໂຫຼດຢູ່ໃນ App Store ແລ້ວກໍ Play Store ເນາະ ແລ້ວ App Store ແມ່ນອາດຈະເປັນເດືອນ 8 ນີ້ໄດ້ເລີຍ. ແມ່ນ ສຳລັບແອັບພລິເຄຊັນໂຕນີ້ຈະເປັນຊ່ອງທາງເຊື່ອມໃຫ້ຜູ້ທີ່ວ່າເຫັນວ່າ ໂອ້ ຂ້ອຍເປັນຄົນໜຶ່ງທີ່ຢາກແຍກຂີ້ເຫຍື້ອ ແຕ່ວ່າມັນບໍ່ມີຄົນຊື້ ແຕ່ວ່າເວລາມາໃຊ້ແອັບໂຕນີ້ ເຂົາເຈົ້າສາມາດເຂົ້າໄປລັອກອິນເຂົ້າໄປໃນແອັບ ແລ້ວກະສາມາດຂາຍຂີ້ເຫຍື້ອທຸກປະເພດເລີຍ ແລ້ວກະມີລາຄາຕ່າງໆໃຫ້ຢູ່ໃນຫັ້ນເນາະ. ຫຼັງຈາກເຂົາເຈົ້າຂາຍຂີ້ເຫຍື້ອໄປຮຽບຮ້ອຍເນາະ ນອກຈາກວ່າເຂົາເຈົ້າຊິໄດ້ເງິນແລ້ວ ເຂົາເຈົ້າຍັງຊ່ອຍຫຼຸດຜ່ອນປະລິມານຂີ້ເຫຍື້ອຢູ່ສະໜາມຂີ້ເຫຍື້ອແບບມະຫາສານເລີຍກໍວ່າໄດ້ເນາະ. ຄືເຮົາໄດ້ເຫັນໃນ World Bank ເນາະ ບົດລາຍງານຂອງ World Bank ວ່າຂີ້ເຫຍື້ອພລາສຕິກນະ ມັນມີແບບ 2,000 ກວ່າໂຕນເນາະ ຊຶ່ງມັນຫຼາຍອີ່ຫຼີ. ຖ້າຫາກວ່າເຮົາແຍກແຕ່ລະປະເພດຫັ້ນນະ ນອກຈາກວ່າຈະໄດ້ເງິນແລ້ວ ເຮົາຍັງແບບຫຼຸດປະລິມານຂີ້ເຫຍື້ອຢູ່ສະໜາມຂີ້ເຫຍື້ອອີກ ແລະ ແຕ່ວ່ານອກຈາກວ່າທີ່ເຮົາເອົາໄອເດຍໂຕນີ້ຂຶ້ນມາ ມາພິດນີ້ ເຮົາກໍຍັງມີແຜນທີ່ຈະຂະຫຍາຍຕໍ່ເສດຖະກິດຂອງເຮົາເນາະ ຂະຫຍາຍຕໍ່ທຸລະກິດຂອງເຮົາ ດ້ວຍການຫັນປ່ຽນພລາສຕິກທີ່ເປັນຂີ້ເຫຍື້ອຕ່າງໆຫັ້ນ ມາເປັນຜະລິດຕະພັນ ກໍຄືເມັດພລາສຕິກຫັ້ນເນາະ. ໂດຍ ອັນນີ້ຄືຫົວຂໍ້ທີ່ເຮົາເອົາມາພິດຢູ່ໃນງານ Ideathon 4 ໃນຄັ້ງນີ້ ແລະ ເຮັດໃຫ້ເຮົາໄດ້ລາງວັນທີໜຶ່ງໃນຄັ້ງນີ້ ກໍຖືວ່າເປັນອີ່ຫຍັງທີ່ບໍ່ໜ້າເຊື່ອຄືກັນ ແລ້ວກະຖືວ່າເຮົາກໍດີໃຈຫຼາຍທີ່ວ່າແບບເຂົາເຈົ້າໃຫ້ຄວາມສຳຄັນໃນຫົວຂໍ້ໂຕນີ້ນຳ ແລ້ວກະເຫັນວ່າການທີ່ເຮົາຊິເຮັດທຸລະກິດໂຕນີ້ ເຖິງແມ່ນວ່າມັນອາດຈະຍິ່ງໃຫຍ່ ມັນອາດຈະເບິ່ງວ່າແບບ ມັນອາດຈະບໍ່ມີຄວາມເປັນໄປໄດ້ ແຕ່ຄວາມຈິງແລ້ວມັນມີຄວາມເປັນໄປໄດ້ ທຸກຢ່າງມັນມີຄວາມເປັນໄປໄດ້ ພຽງແຕ່ເຮົາມີແພຊຊັນ ເຮົາເລີ່ມ ເຮົາຕັ້ງໃຈເຮັດມັນກັບມັນ ແລ້ວກະບໍ່ລົ້ມເລີກຄວາມຕັ້ງໃຈ. ທຸກຢ່າງມັນມີບັນຫາ ແຕ່ເຮົາຕ້ອງກ້າວຂ້າມບັນຫາໂຕນັ້ນໃຫ້ມັນໄດ້. ໂດຍ ບໍ່ຄິດເລີຍ ບໍ່ຄິດເລີຍວ່າຊິໄດ້ເນາະ. ມັນມີຫຼາຍໆໂຕທີ່ແບບໂດດເດັ່ນຄືກັນເນາະ ໂຕນີ້. ແມ່ນ ເພາະວ່າທຸກຄົນທີ່ເຂົ້າມາໃນພິດຊິງ ລ້ວນແລ້ວແຕ່ເປັນຄົນເກັ່ງ ແລ້ວກະໄອເດຍເຂົາເຈົ້າກະແບບເລີດແຮງ. ທຸກຄົນກະມີແບບຄວາມຄິດໃນການເຮັດທຸລະກິດ ໃນການສະຕາດອັບເປັນຂອງຕົວເອງ. ທຸກຄົນມີໄອເດຍດີ ແລ້ວກະທຸກຢ່າງແມ່ນການຕອບໂຈດໃນການແກ້ໄຂບັນຫາໃນສະພາບຄວາມເປັນຈິງ ໂດຍສະເພາະຍຸກດິຈິຕອນໃນປັດຈຸບັນນີ້ ເວົ້າເລື່ອງດິຈິຕອນເນາະ ມັນເປັນສິ່ງສຳຄັນ ແລ້ວກະທຸກຄົນກະມີໄອເດຍໃນການເຮັດແບບນີ້ ກະຄິດວ່າ ເຮົາບໍ່ຄິດວ່າເຮົາຊິໄດ້ ແຕ່ວ່າໃນເມື່ອເຮົາໄດ້ລາງວັນກະຮູ້ສຶກຕື່ນເຕັ້ນ. ເລື່ອງພາສາອັງກິດມີຄວາມສຳຄັນຫຼາຍເຕີບເນາະ ແຕ່ວ່າກໍບໍ່ຕ້ອງເປັນຫ່ວງ ເພາະວ່າເວລາເຂົ້າມາແລ້ວ ເວລາເຮົາບໍ່ໄດ້ພາສາ ເພິ່ນກະຊ່ວຍຢູ່ ແຕ່ວ່າຫຼັກໆລະຄັນໄດ້ພາສາກະຊິໄດ້ຄະແນນໄປເພີ່ມອີກເລເວວໜຶ່ງເນາະ. ທີ່ສຳຄັນກໍຄືພະຍາຍາມເອົາໄອເດຍເຮົາອອກມາ ເພາະວ່າບາງຄັ້ງການໄດ້ພາສາ ມັນກໍບໍ່ໄດ້ແມ່ນວ່າເຈົ້າຈະໄດ້ທີໜຶ່ງສະເໝີໄປ ແຕ່ຖ້າຫາກວ່າເຮົາມີໄອເດຍທີ່ດີ ເຮົາສາມາດພິດໄດ້ ເຮົາກໍໄດ້ເຊັ່ນດຽວກັນ. ໂດຍອັນນີ້ນ້ອງໆບໍ່ຕ້ອງກັງວົນເລື່ອງພາສາອັງກິດ ແຕ່ວ່າກຽມໄວ້ດີກໍຖືວ່າດີເນາະ. ໂດຍ ແລ້ວກໍ ໂຕພາສານີ້ຈະບໍ່ມີບັນຫາ ເຊິ່ງຂ້າພະເຈົ້າເນາະ ກໍບໍ່ໄດ້ພາສາອັງກິດຄືກັນເນາະ ແລ້ວກໍຮູ້ກຶກໆກາໆຢູ່ ແລ້ວໃຫ້ທຸກຄົນເຂົ້າມາເອົາ ແລ້ວມາຮຽນ ແລ້ວກໍມາເຮັດນຳກັນເນາະ ອາດຈະແລກປ່ຽນປະສົບການນຳກັນ. ໂຕທຳອິດເລີຍ ເວົ້າເລື່ອງການຮັກສາສິ່ງເສດເຫຼືອ ຫຼືວ່າຫັນມາເຫັນຄຸນຄ່າຂອງມັນເນາະ. ປັດຈຸບັນນີ້ເຮົາມີແອັບ Go to Green ທີ່ຮັບຊື້ຂີ້ເຫຍື້ອທຸກປະເພດແລ້ວເນາະ. ສະນັ້ນແລ້ວ ພະຍາຍາມແຍກຂີ້ເຫຍື້ອໃຫ້ມັນໄດ້ເນາະ ຄືຂີ້ເຫຍື້ອມັນມີຫຼາຍປະເພດແຮງ ມີພວກພລາສຕິກທີ່ເປັນພວກຖົງຢາງ ທຸກປະເພດທີ່ເປັນຖົງຢາງ ແລ້ວກະຕຸກຢາງ ແກ້ວ ທຸກຢ່າງທີ່ເຮົາໃຊ້ຢູ່ໃນເຮືອນ ຄົວເຮືອນ ລ້ວນແລ້ວແຕ່ເປັນເງິນ. ແທນທີ່ເຮົາຊິໄປຖິ້ມ ຈ່າຍເງິນຄ່າຂີ້ເຫຍື້ອແພງໆ ເຮົາມາແຍກຂີ້ເຫຍື້ອເປັນປະເພດ ເປັນປະເພດ ເປັນຖົງ ເປັນຖົງ ແລ້ວກະຕິດຕໍ່ຫາແອັບ Go to Green ໃຫ້ເຮົາໄປຮັບເຖິງເຮືອນ. ຖືວ່າເປັນ ອັນນີ້ກໍເປັນການຊ່ວຍຫຼຸດຂີ້ເຫຍື້ອ ແລ້ວກໍຫຼຸດຄ່າໃຊ້ຈ່າຍຢູ່ໃນເຮືອນອີກເດ້. ແລະ ອັນນ່າ ອີກຢ່າງເນາະ ເຈົ້າບໍ່ໄດ້ສະເພາະແຕ່ວ່າຫຼຸດຄ່າໃຊ້ຈ່າຍແລ້ວ ແຕ່ເຈົ້າຍັງຊ່ວຍຮັກໂລກ ຊ່ວຍບັນຫາ ຫຼຸດຜ່ອນບັນຫາຕ່າງໆທີ່ຈະເກີດຂຶ້ນຢູ່ໃນບ້ານເຮົາ. ເອົາເວົ້າງ່າຍໆ ປັດຈຸບັນນີ້ຝົນຕົກນ້ຳຖ້ວມເນາະ ອັນນີ້ລ້ວນແລ້ວແຕ່ເປັນບັນຫາຂີ້ເຫຍື້ອ ຍ້ອນມີການຖິ້ມຂີ້ເຫຍື້ອຊະຊາຍ ເຮັດໃຫ້ຕັນ ແລ້ວກະມີມົນລະພິດຕ່າງໆ ຍ້ອນການຈູດຕ່າງໆເນາະ. ແລະ ຖ້າຫາກວ່າຫັນມາເຫັນຄວາມສຳຄັນໂຕນີ້ ໃຫ້ຄຸນຄ່າຂອງມັນ ເຂົ້າມາໃຊ້ແອັບພລິເຄຊັນ Go to Green ເຮົາ ໃຫ້ເຮົາເປັນ ອັນນ່າ ສື່ກາງໃນການຊ່ວຍທ່ານຮັກສາໄປໃນທາງທີ່ຖືກຕ້ອງເນາະ. ຄືຖ້າຫາກວ່າເຮົາເກີດມີໂຮງງານປຶບ ມັນກໍຈະເປັນສ່ວນໜຶ່ງທີ່ກາຍໄປເປັນຜະລິດຕະພັນທີ່ມີຄຸນຄ່າຫຼາຍຂຶ້ນ ແລະ ທຸກຄົນກໍອາດຈະມີສ່ວນຮ່ວມນຳເຮົາໄດ້ເຊັ່ນກັນ. ແລະ ອັນທີສອງກໍຢາກຝາກໃນການຮ່ວມກິດຈະກຳຂອງ Ideathon ເນາະ ສຳລັບໄວໜຸ່ມທີ່ວ່າມີໄອເດຍ ມີຄວາມຄິດສ້າງສັນ ມີຄິດຢາກເຮັດທຸລະກິດອັນໃດອັນໜຶ່ງ ຄິດວ່າມັນມີຄວາມເປັນໄປໄດ້ ເຮົາຄິດວ່າເຮົາມັກໃນດ້ານນີ້ ເຂົ້າມາໂລດເນາະ ສະໝັກມາໂລດ ເພາະວ່າກິດຈະກຳໂຕນີ້ເຂົາເຈົ້າຄ່ອນຂ້າງຊັບພອດ ເຂົາເຈົ້າຊ່ວຍເຮົາເຕັມທີ່ ມີເມັນເທີ ແລ້ວກະມີຫຼາຍໆພາກສ່ວນທີ່ເຂົາເຈົ້າເຂົ້າມາຊັບພອດມາໃຫ້ ຄືຈະມີໄອເດຍ ແຕ່ເຂົາເຈົ້າມາຊ່ອຍກະຈາຍໄອເດຍເຈົ້າໃຫ້ມັນເກີດຂຶ້ນ ເຮັດໃຫ້ມັນ ເພາະວ່າເຮັດໃຫ້ສະເພາະແຕ່ຄວາມຄິດຂອງເຈົ້າ ທີ່ເຈົ້າຄິດວ່າ ເອີ ມັນອາດຈະເປັນໄປບໍ່ໄດ້ຕິ ເຮົາຄິດຊື່ໆຕິ ແຕ່ຄວາມເປັນຈິງແລ້ວມັນເປັນໄປໄດ້ທຸກຢ່າງ ຂໍແຕ່ວ່າເຊື່ອໝັ້ນ ແລ້ວກະຍ່າງເຂົ້າມາສະໝັກໂລດເນາະ. ສຳລັບ Ideathon ໂຕນີ້ມັນມີຢູ່ທຸກໆປີ ແລະ ປີໜຶ່ງມີຮອດສອງສາມເຊສຊັນເນາະ ກະສາມາດເຂົ້າ ເວລາເພິ່ນປະກາດກະສະໝັກເຂົ້າມາໄດ້ ບໍ່ຕ້ອງຢ້ານເນາະ. ໂດຍ ມີຫຍັງຢາກເວົ້າເພີ່ມຕື່ມບໍ່? ແລ້ວກໍຈະມີໂຕອີກ ໂຕບັນຫາຂອງສິ່ງແວດລ້ອມເນາະ ໂຕບັນຫາຂີ້ເຫຍື້ອເນາະ ກໍຢາກໃຫ້ທຸກຄົນເນາະ ຮ່ວມແຮງຮ່ວມໃຈກັນແຍກຂີ້ເຫຍື້ອຊະເນາະ ແບບແຍກຂີ້ເຫຍື້ອ ຖ້າວ່າບໍ່ຮູ້ບ່ອນຂາຍກໍສາມາດດາວໂຫຼດແອັບເຮົາເນາະ ເອົາໄປໃຊ້ ເອົາໄປຂາຍ ແລ້ວກໍຖ້າວ່າບໍ່ເຂົ້າໃຈຂັ້ນຕອນໃດ ສາມາດທັກມາທາງເພຈຂອງ Go to Green ພວກເຮົາໄດ້ເນາະ ວ່າພວກເຮົາຈະມີວິທີແນະນຳ ແລ້ວກໍຖ້າບໍ່ຮູ້ແຍກຂີ້ເຫຍື້ອ ເຮົາກໍໄປແຍກຂີ້ເຫຍື້ອ ສອນແຍກຂີ້ເຫຍື້ອຮອດໜ້າບ້ານກ່ອນ ໃຫ້ທຸກຄົນຮູ້ຈັກແຍກຂີ້ເຫຍື້ອໄປເທື່ອລະຂັ້ນຕອນເນາະ. ສ່ວນໂຕລາຍລະອຽດຂອງຂີ້ເຫຍື້ອວ່າເປັນແບບໃດທີ່ເຮົາຊື້ຫັ້ນ ແມ່ນມັນຈະມີຫຼາຍໆຂັ້ນຕອນເນາະ ແຕ່ກໍຂຶ້ນວ່າຂີ້ເຫຍື້ອຂອງເຮົາເປັນປະເພດໃດເນາະ ແລ້ວກໍເຮົາກໍພະຍາຍາມໂຕນີ້ເຮັດໃຫ້ທຸກຄົນ ປູກຈິດສຳນຶກໃຫ້ທຸກໆຄົນຮູ້ຈັກເລື່ອງການແຍກຂີ້ເຫຍື້ອນີ້ຄືກັນເນາະ. ໂຕນີ້ຈະເປັນໂຈດຂອງເຮົາທີ່ປັດຈຸບັນນີ້ ທີ່ເຮົາເປັນສິ່ງທີ່ທ້າທາຍທີ່ສຸດຂອງເຮົາເນາະ. ເຈົ້າ ໂອເຄ ແລ້ວກໍບັນຫາທີສອງເນາະ ສ່ວນອັນ Ideathon ໂຕທີສີ່ໂຕນີ້ເນາະ ກໍຢາກຝາກໃຫ້ທຸກໆຄົນເອົາ ຖ້າວ່າມີໄອເດຍເນາະ ຢາກເຮັດສິ່ງໃດສິ່ງໜຶ່ງນະ ຖ້າວ່າເຮົາຄິດວ່າໄອເດຍເຮົາດີແລ້ວ ເອົາເຂົ້າມາແຂ່ງຂັນໂລດ ບໍ່ຈຳເປັນວ່າເຈົ້າຊິມາຍື່ນຟອມຢູ່ຫ້ອງການເລີຍກໍໄດ້ ຫຼືວ່າເຂົາເຈົ້າຈະມີຊ່ອງທາງໃນອອນລາຍ ກໍປ້ອນຢູ່ໃນຊ່ອງທາງອອນລາຍຕາມທີ່ຫົວຂໍ້ທີ່ເຂົາເຈົ້າລະບຸ ແລ້ວກໍສະໝັກເຂົ້າມາໄດ້ ຫຼືວ່າສະໝັກເຂົ້າມາສະໝັກຢູ່ໃນທາງຂອງອັນ Solutech ທາງພວກເຮົາກໍໄດ້ຄືກັນ.